ມາ ບັດນີ້ເຮົາມາເບິ່ງບັນຍາກາດຂອງເຮົາ ນີ້ກໍຄືບັນຍາກາດຂອງການແພັກເຄື່ອງໃນຕອນເຊົ້າ ແລະ ຕອນກາງຄືນ ເຮົາຈະຊ່ອຍກັນແພັກ. ຫຼັງຈາກນັ້ນຕອນເຊົ້າເຮົາກໍພາກັນອອກເດີນທາງ ກໍຄືຝົນຕົກປ່ອຍໆມາໜ້ອຍໜຶ່ງເນາະ ກໍຊິມີສອງຄົນນັ່ງເຝົ້ານ້ຳຢູ່ທາງຫຼັງ ແລ້ວກະເຮົາກໍເລືອກ ຄິດວ່າເຮົາເລືອກທາງທີ່ດີທີ່ສຸດແລ້ວໄດ້ມານະ ເພາະວ່າມັນໃກ້ກັບບ້ານແດ່ວ່າຊັ້ນ ບໍ່ຢາກໃຫ້ເຂົາເຈົ້າຂັບເຮືອໄກວ່າຊັ້ນຊະ. ແຕ່ປາກົດວ່າທາງຫັ້ນເປັນຂີ້ຕົມ ພໍດີວ່າຝົນຕົກເດ້ເນາະ. ກໍເລີຍຄິດວ່າ ເອົ້າ ເຮົາຄືບໍ່ມັກໄປທາງຍາກ ຕອນນີ້ກໍລົດດັບ ລົດມອດ ເພາະບືນຂີ້ຕົມມາ ແລ້ວກໍ ເອົ້າ ເຮົາຄືບໍ່ພາກັນໄປທາງມັນງ່າຍ ທາງທີ່ປູຢາງໄປຈັ່ງຊີ້ເນາະ ເຮົາຄືບໍ່ໄປ. ກໍຈັ່ງວ່າກັນດ້ວຍຄວາມຄິດວ່າແບບບໍ່ຢາກໃຫ້ໄທບ້ານເຂົາເຈົ້າຕ້ອງເອົາເຮືອມາໄກຈັ່ງຊີ້ນະ ເພາະວ່າ ແລ້ວກໍນີ້ກໍຄືບັນຍາກາດຂອງນ້ຳທີ່ວ່າມັນຂຶ້ນມາ ທາງລົງເຮົາກໍຊິປະມານນີ້ເນາະ ຂີ້ຕົມ ແລ້ວກໍບໍ່ກ້າເອົາລົດຖອຍລົງມາໄກ ເພາະວ່າເນື່ອງຈາກວ່າແບບຢ້ານລົດເຮົາຊິບືນບໍ່ໄດ້. ອັນນີ້ກໍຄືເຄື່ອງເຮົາກໍຊິມີຢູ່ນ້ຳປະມານ 200 ແພັກ ແລ້ວກໍເຄື່ອງເຮົາອັນທີ່ເຮົາແຕ່ງຊິເປັນຖົງເປັນຫໍ່ຫັ້ນ ແມ່ນ 96 ຫໍ່ 97 ຢູ່ 100 ໜຶ່ງຫັ້ນແຫຼະ. ແຕ່ວ່າອັນນີ້ກໍແມ່ນໂສມໜ້າຂອງຄົນທີ່ຈະໄປນຳກັນນະເນາະ. ຫຼັງຈາກນັ້ນກໍລໍຖ້າເຮືອເຂົາເຈົ້າມາຮັບ ກໍປະມານ 10 ນາທີນີ້ລະ ເຮືອເຂົາເຈົ້າກໍມາຮອດ ແລ້ວເຮົາກໍພາກັນຂົນເຄື່ອງຂຶ້ນເຮືອ. ກະຊິບັນຍາກາດໃນການຂົນກະມີຝົນລົງມາເລັກນ້ອຍ ແຕ່ກະບໍ່ແຮງ ກະພໍດີຊຸ່ມເຢັນເນາະ. ແລະທຸກຄົນເຮົາກະຄ່ອຍຊ່ອຍກັນຂົນນ້ຳຂຶ້ນໄປ 200 ແພັກຫັ້ນກັບເຄື່ອງ ກະຖືວ່າດີໄດ໋ ທີ່ວ່າຝົນກະມາ ແຕ່ບໍ່ແຮງ ກະພໍໃຫ້ເຮົາຊຸ່ມເຢັນ ແລະຝົນກະຕົກເຊົາ ພໍດີເຮົາກໍຂົນຢູ່ແບບຊີ້ ແລ້ວກໍຄາດວ່າ ໂອ້ຍ ເຄື່ອງມັນຊິໝົດຢູ່ບໍ່ ອີ່ຫຍັງ ທັງເຮືອທັງຄົນອີ່ຫຍັງເນາະ. ຕອນແລກກໍຄິດວ່າມັນຊິໝົດ ເພາະວ່າຄິດວ່າຊິແມ່ນເຮືອມັນໃຫຍ່ໆອີ່ຫຼີນະ. ແລ້ວບັດນີ້ກໍຄິດວ່າ ເອີ ມັນບໍ່ໝົດແລ້ວ ກໍເລີຍໂທເອົາເຮືອອີກລຳໜຶ່ງມາ ສະເພາະເຮືອລຳໜຶ່ງແມ່ນເປັນເຄື່ອງ ແລ້ວກໍອີກເຮືອລຳໜຶ່ງກໍຊິເປັນຄົນວ່າຊັ້ນ. ສ່ວນຄືນ້ຳ ຄືອຸປະກອນອີ່ຫຍັງເຮົາ ມັນກະໄດ້ຈາກການບໍລິຈາກຈາກໝູ່ຄູ່ເຮົາແດ່ ຈາກຄອບຄົວເຮົາແດ່ຈັ່ງຊີ້ເນາະ ກະປົນກັນໄປ. ໃຊ້ເວລາໃນການປຸກລະດົມຢູ່ສອງມື້ ເຮົາກໍໄດ້ມາປະມານນີ້. ສ່ວນເຄື່ອງຂອງທີ່ເຮົາເອົາໄປບໍລິຈາກກະຊິມີໃນຖົງໜຶ່ງ ສຳລັບຄອບຄົວໜຶ່ງກະຊິມີຢູ່ຫ້າຫໍ່ ຊອດແມັກກີ້ໜຶ່ງຂວດ, ນ້ຳມັນຕຸກນ້ອຍໜຶ່ງຂວດ, ປາກະປ໋ອງສອງຂວດ, ແລ້ວກໍຈະມີແຄບໝູໜຶ່ງຫໍ່, ຂະໜໍ່ໜຶ່ງຫໍ່ ແລ້ວ